ເອົາ ຈັບ ໂອເຄບໍ່? ຄຶ່ງໄວ້ ຈັບບິດລົງໂລດ ບໍ່ ຈັບໄດ້ຊິ ປະໂລດນະ. ໂອເຄ ນີ້ເລີຍ ໂອເຄ ຍ້ອນເລີຍເນາະ. ເຖິງພີ່ນ້ອງເອີຍ ດຳອີ່ຫຼີ. ເຊັດໝົດມື້ບໍ່ມື້ນີ້? ເຊັດໝົດມື້. ໝົດມື້ເລີຍ? ໂດຍ. ບໍ່ທັນໄດ້ໜ້ອຍ ສີໝາງໄວຂະໜາດ ນັບແຕ່ແລ້ວ ສີແດງໝາງເລີຍເດ້ ເຊັດບໍ່ທັນ ປະເລີຍ. ປະເລີຍ ຂະໜາດແຕ່ເພິ່ນກໍຍັງທັນເຊັດຊ້ຳ ເພິ່ນໝາງກ່ອນ. ຢູ່ເທິງກໍໜ້າຈະເອົາອັນນັ້ນນະຂຶ້ນ ມີຕັງມີຫຍັງກໍຂຶ້ນໄປໄດ້ຢູ່. ມີຕັງມີບັນໄດເນາະ. ໜ້ອຍຂຶ້ນເທິງໄດ້ຢູ່ດອກ. ຂອບພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນພໍ່ບຸນທຸງ ແລະ ອາຈານໄພທູນ ແລະ ອາຈານ ແລະ ອ້າຍຮັກຢູ່ຝັ່ງໄທ ແລະ ແມ່ທິບ ແລະ ພໍ່ບຸນທຸງ ແລະ ແມ່ທວນ ພໍ່ແບະ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ເບົາຕຽງນຳ ແລະ ທີມງານຫຼາຍໆຄົນເບິດສູ່ຜູ້ສູ່ຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ຕາມສິ່ງປາດຖະໜາ ສາທຸ. ເປີດພາບມາຄ່ອຍຄ່ຳລົງແລງ ພີ່ນ້ອງເອີຍ. ມາຕອນແລງໆອີກມື້ນີ້ ພີ່ນ້ອງເອີຍ. ມາອັບເດດທາງອ້າຍແດງ ແລ້ວກະອ້າຍສີ ພີ່ນ້ອງເອີຍ. ຄືເກົ່າແຫຼະ ພີ່ນ້ອງເອີຍ ບໍ່ມີຫຍັງມາຝາກມາຕ້ອນ ມີແຕ່ອັບເດດໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງໄດ້ຊົມ ພີ່ນ້ອງເອີຍ. ທາງອ້າຍແດງຂະມຸມໃນການເອົາອອກໄມ້ ເພາະວ່າໄມ້ຂຶ້ນມານະ ພີ່ນ້ອງເອີຍ. ເອີ້ນວ່ານັ່ງຮ້ານ ນັ່ງຮ້ານ. ເອົາ ພີ່ນ້ອງເອີຍ ຫັນໜ້າຫັນຕາມາທາງນີ້ກັນເດີ ພີ່ນ້ອງເດີ. ມາກັບນ້ອງບຸດສະບາຄືເກົ່າຄືເດີມ ພີ່ນ້ອງເອີຍ. ແລ້ວກໍເອື້ອຍໜູນາ ເອື້ອຍໜູນາອັບເດດຢູ່ຂ້າງບົນ ພີ່ນ້ອງເອີຍ. ໝໍສາຍຊິຖ່າຍຢູ່ຂ້າງລ່າງກ່ອນ ບໍ່ສະບາຍປານໃດ ພີ່ນ້ອງເອີຍ ເປັນຫວັດ ເປັນຫວັດເປັນໄຂ້ ກາຍໃຫ້ຢາກມານະ ພີ່ນ້ອງ. ເພາະຢາກອັບເດດນ້ອງພິນໃຫ້ພໍ່ແມ່ພີ່ນ້ອງ ໃຫ້ຜູ້ໃຫຍ່ໃຈບຸນໄດ້ເບິ່ງໄດ້ຊົມ. ເອົາ ກ່ອນອື່ນກໍກາບທັກທາຍສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ພີ່ນ້ອງ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວສາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ບໍ່ມີຫຍັງມາຝາກມາຕ້ອນ ມີແຕ່ຫົວໃຈ. ໂອເຄ ພີ່ນ້ອງ ບໍ່ມີຫຍັງ ໄປພຸ້ນ. ສະບາຍດີເດີອ້າຍແດງ. ໂດຍ. ຢ່າວາງໄມ້ເດ້. ວ່າສະບາຍດີ ວາງໄມ້ລົງພໍດີອີກແລ້ວເນາະ. ໂທ້ ພີ່ນ້ອງເອີຍ ລວດເລັວທັນໃຈ ສົມຄຳວ່າ FC ວ່າລວດເລັວອີ່ຫຼີ. ພີ່ນ້ອງເອີຍ ປູນໄດ້ແລ້ວບໍ່ ອ້າຍແດງ ປູນບໍ່? ເອົາຂອງນ້ອງນັ້ນແຫຼະໄປໃສ່. ໂອ້ ມື້ອື່ນໃຫ້ເພິ່ນຊື້ປູນແດງສອບໜຶ່ງ ປູນຂຽວສອບໜຶ່ງ. ໂດຍ ໂດຍ ດຽວເບິ່ງໂທບອກນຳອ້າຍ ຖ້າອ້າຍເມກເພິ່ນບໍ່ນັ້ນ ບາງທີຖ້າອ້າຍເມກເພິ່ນບໍ່ຊື້ ບາງທີຊິໃຫ້ບອກໃຫ້ອ້າຍເພິ່ນ ອ້າຍເພິ່ນລົງມາ. ແມ່ນ ດຽວໂອນໃຫ້ເພິ່ນ ແລະ ຂ້ອຍມັນບໍ່ມີລົດໃຫຍ່ ມັນຍາກຕິ. ລົດຈັກຈັກຊິໃສ່ແນວໃດເນາະ. ຖືວ່າຍັງແຕ່ປູນແດງເນາະ ສອງສອບ. ແມ່ນ ປູນຂຽວສອບໜຶ່ງ ປູນແດງສອບໜຶ່ງ. ປູນແດງຊິເທ ປູນແດງສອງ ປູນຂຽວນີ້ຊິໂບກ. ດຽວຊິໂທປະສານງານມື້ແລງ ຖ້າອ້າຍເພິ່ນຊື້ແລ້ວກະແລ້ວ. ແມ່ນ. ເພາະວ່າທາງບ່າວຊາຍກະຍັງງົບ ພີ່ນ້ອງເອີຍ ງົບບ້ານນ້ອງພິນ ຍັງເຫຼືອຢູ່ຕອນນີ້ ຍັງບໍ່ທັນໄດ້ເຮັດຫຍັງ ເພາະວ່າບໍ່ສະບາຍ ກໍເລີຍບໍ່ໄດ້ເຂົ້າມາ ພີ່ນ້ອງເອີຍ. ມີແຕ່ພວກອ້າຍບ່າວເມກ ອ້າຍບ່າວນົງ ເພິ່ນຊື້ອັນທີ່ວ່າມັນຂາດ ໄມ້ຫຍັງ ຕີນຄັນໄດສັ່ງແຫຼະ ພີ່ນ້ອງເອີຍ. ມາມື້ນີ້ກໍຕອນແລງ ຕອນເຊົ້າກໍມາແລ້ວ ເມືອຕໍ່ ເມືອກິນເຂົ້າ ພີ່ນ້ອງເອີຍ. ບໍ່ສະບາຍແດ່ ຢູ່ກໍບໍ່ມ່ວນ ບໍ່ສະບາຍ ໄອເລີຍກອກໆ ຢູ່ໄດ້ຢູ່. ແຕ່ຢ້ານໝູ່ຕິດ. ມາຮຽບຮ້ອຍບັດນີ້ເນາະ ຖ້າແຕ່ປະຕູແລ້ວບັດນີ້ເນາະ. ແມ່ນ. ເອີ້ນຕິດປະຕູເລີຍບໍ່ມື້ອື່ນ? ເອີ້ນຕິດປະຕູເລີຍ. ໂອ້ ທັນຢູ່ບໍ່ມື້ອື່ນ? ໜຶ່ງກະ ສະບາຍດີເດີອ້າຍສີ. ສະບາຍດີ. ຢ່າວາງໄມ້ເດ້ ວາງພໍດີແຫຼະ ຕີນແຫຼະ. ພີ່ນ້ອງເອີຍ ງາມອີ່ຫຼີ. ໂອ້ ງາມອີ່ຫຼີພີ່ນ້ອງເອີຍ ໜ້າຢູ່ເລີຍເຮືອນແບບນີ້. ໂທ້ ພີ່ນ້ອງເອີຍ ໂຄດງາມ. ໂອ້ ໄດ້ບໍ່? ຫຍັບ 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 ໂອ້ຍ ຢ້ານໄມ້ລົ້ມເດ້. ພຸ້ນ ນ້ອງຈັນທະນາ ຫຼົບຢູ່ໜ້າຕ່າງອີກ. ສະບາຍດີເດີ. ເກືອບແລ້ວຫັ້ນ. ເຢັນໆເດ້. ໄມ້ບໍ່ ໄມ້ເດີ ໄມ້ ເສັ້ນແປ້ງເນາະ ໄມ້ແປ້ງກໍໄມ້ເສັ້ນນີ້ແຫຼະ. ເອົາ ຈັບເບິ່ງ ຂ້ອຍຊິຄຶ່ງຊ່ວຍລາວ. ຊິຈັບຕົວໃດເດ້? ນີ້ແຫຼະ ໄມ້ເສັ້ນ ໄມ້ເສັ້ນນີ້ບໍ່? ເສັ້ນຕົວນີ້ ເສັ້ນລຸ່ມ ນີ້ບໍ່? ໄປໂລດ ບໍ່ຕົກດອກ. ບໍ່ ຂ້າງຫຼັງໃໝ່ໆ. ເອົາ ຈັບ. ໂອເຄບໍ່? ຄຶ່ງໄວ້ ຈັບບິດອອກໂລດ. ບໍ່ ບໍ່ ຄຶ່ງເລີຍ ຈັບ ຕີຕະປູ ໄປໄຫນ ຕີຕະປູ. ຈັບໄດ້ຊິ ປະໂລດນະ. ຈັບແຕ່ຕົວລຸ່ມນະ. ໂອເຄ ຕົວນີ້ເລີຍ. ເອົາ ຕົວນີ້ມານີ້. ໂອ້ ຄ່ອຍໄປເດີ ມາພີ້ເດີ ຈັ່ງມັນຮັບຜົນບໍ່ໄດ້. ໂອເຄ ຍ້ອນເລີຍເນາະ. ເອົາ ຫົວໃຫຍ່ ໄປຢຽບຕົວນັ້ນອີກ. ໂອ້ຍ ງັດເລີຍບໍ່? ຄືເກົ່າເລີຍ. ໄມ້ຕົວນີ້ງັດ. ເຫຼືອບໍ່ ໄອ້ແດງ ໄມ້ເສັ້ນນີ້? ໂອ້ ຫຼາຍ ບໍ່ໄດ້ຄັນຫ້ອງເດ້. ໂອ້ ມັນຫຼາຍເນາະ ປະມານ 140 ປາຍພຸ້ນເນາະ. 140 ປາຍ 140 ປາຍພຸ້ນເນາະ. 10 ກັບ 80 ເດ້. ຕົວພຸ້ນກໍຍັງເນາະ ຊິບໍ່ 100 ເຂົາສັ່ງກຳລັງ 100 ບັດຕົວນີ້ເທົ່າໃດ? 40 60 60 60 ຕິ. 160 120 ພໍດີ 120 ພໍດີ ສ່ຳ 120 ເນາະ. ຖືວ່າເຫຼືອຫຼາຍເຕີບ. ເຫຼືອແນ່ແລ້ວເນາະ. ແມ່ນ. ບໍ່ ຖ້າເພິ່ນເຮັດເຮືອນຄົວອີກກໍໄຄຢູ່ເນາະ. ແມ່ນ. ແຕ່ວ່າຕໍ່ໄປເພິ່ນກໍໜ້າຈະເຮັດເຮືອນຄົວອີກເນາະ. ເຫຼືອກໍ 20 ປາຍ 20 ນີ້ 20 ປາຍໂຕ ບໍ່ຮອດດອກ ສີ່ ຫຶ ສອງ ສີ່ ຫົກ ແປດ 10 12 14 16 18 20 30 ເດ້ເນາະ. 30 40 ນັ້ນແຫຼະເຫຼືອ ເພາະວ່າບໍ່ໄດ້ຄັນຫ້ອງ. ຖ້າຄັນຫ້ອງໜ້າຈະເຫຼືອບໍ່ຫຼາຍເນາະ ເພາະມັນຄັນຫ້ອງມັນໄດ້ໃສ່ຕົງເດ້. ພີ່ນ້ອງເອີຍ ເພາະວ່ານ້ອງເພິ່ນກໍຍັງໄດ້ເຮັດເຮືອນຄົວແດ່ຫັ້ນນະ ເຫຼືອກໍດີ ບໍ່ພໍຍາກເດ້ພີ່ນ້ອງເອີຍ. ແມ່ນ. ຍັງເຫຼືອແຕ່ໃສ່ຕູ້ເນາະ ໃສ່ບານມັນ. ມື້ອື່ນບໍ່ ອ້າຍສີໃສ່ປະຕູ? ທັນບໍ່ໄດ້ເນາະ. ມາບໍ່ທັນນີ້ ມາຫັ້ນແລ້ວກ່ອນ. ໂດຍ ທັນຢູ່ບໍ່? ຄັນວ່າໝົດມື້ກໍທັນ. ໄອ້ສີໃສ່ບໍ່ຮອດໝົດມື້ ມື້ນັ້ນຄາວດຽວ ເຮືອນນ້ອງຈັນທະນາ ໄດ້ຈັບບານໜຶ່ງສອງບານແລ້ວ. ນີ້ກົບໄວ້ແລ້ວບໍ່ ຫຼືວ່າຍັງທັນກົບຍັງ? ຍັງນະ ທັນຢູ່ແນວນັ້ນເນາະ. ໜ້າຈະທັນຢູ່ ເປັນທັນກົບ. ຕົວນີ້ຖ້າມັນແຫ້ງແລ້ວໜ້ອຍແດງເນາະ ຖ້າມັນແຫ້ງພຸ້ນແຫຼະພີ່ນ້ອງ. ສອງຄັນຄືກັນເນາະ. ແລ້ວ ຍັງແລ້ວ. ໄປເຕັງໄມ້ຄັນໄດອີກພຸ້ນ. ເປັນຫຍັງ? ສະບາຍ. ໂອ້ ລົມແຮງ. ເປັນຫຍັງ? ນີ້ບໍ່? ຖືກຢູ່ ສຳເລັດເນາະ ແອ້ມ ຖືວ່າສຳເລັດພີ່ນ້ອງເອີຍ. ນ້ອງຈັນທະນາ ກິນເຂົ້າແລ້ວບໍ່? ກິນແລ້ວບໍ່ເຂົ້ານ້ຳ? ປັ່ນແລ້ວບໍ່ເຄື່ອງເນາະ ເຂົ້າແລງ? ຍັງ. ລອງປັ່ນແລ້ວບໍ່? ລອງປັ່ນແລ້ວບໍ່ເຄື່ອງ ຄັກບໍ່? ໄປເບິ່ງໂຕໃໝ່ໄປ ບໍ່ທັນເຫັນເດ້ພີ່ນ້ອງເອີຍ ບໍ່ສາຍກະ ມື້ນີ້ກຳລັງເຂົ້າເດ້ພີ່ນ້ອງເອີຍ. ໃສ່ຫຍັງແດ່ຢູ່ໃນນີ້? ມີແຕ່ນ້ຳ. ໃສ່ ແທງໆໆ ໂອ້ ນ້ຳ ບໍ່ມີອາຫານ. ກຳລັງມອດແລ້ວ ຕອນນີ້ມອດແລ້ວບໍ່? ຄືບໍ່ໄດ້ເປີດ ມອດແລ້ວ. ຕົວນີ້ຕູ້ໃສ່ສັງນີ້? ໃສ່ຖ້ວຍ ປ້າ ສະມັນຫຼູອີ່ຫຼີພີ່ນ້ອງເອີຍ. ມັນຫຼູຫຼາແບບອັນນັ້ນ ປາໂທ້. ເນາະ. ໂອ້ຍ ເພແລ້ວຈັກ. ນີ້ເດ້ ເພິ່ນໄຂ ເພ. ຄັກເນາະ. ສະມາຫຼູຫຼາແທ້. ເທົ່າໃດຊື້ນີ້? ບໍ່ຮູ້. ບໍ່ຮູ້ເລີຍ. ບໍ່ຈື່. ຄືບໍ່ທັນໄວ້ຖ້ວຍໄວ້ບ່ວງ ບໍ່ທັນອະນາໄມບໍ່? ໂອ້ຍ ເປັນຫວັດພີ່ນ້ອງເອີຍ ເປັນຫວັດເປັນໄຂ້. ຍັງບໍ່ທັນຂຶ້ນເນາະ ເຮືອນຄົວນີ້ເນາະ. ຈົນຊອກ ວ່າທຸກຄວາມຫຼູຫຼາ. ພໍດີໄດ້ໄວ້ອາຫານການກິນ ຖືວ່າໄວ້ອາຫານກໍໄດ້ເດ້ ອາຫານທີ່ວ່າໃສ່ຕູ້ເຢັນບໍ່ໄດ້ນະ ມັນກະກັນໝົດ ກັນແມວ ກັນໜູເນາະ. ເຂົ້າບໍ່ໄດ້ແລ້ວໜູ. ສ່ວນຫຼາຍເຂົາຊິໃສ່ແຕ່ຖ້ວຍ ແບບຄັນຖ້ວຍເຮົາຫຼາຍນະ ແບບນີ້ ຖ້ວຍບ່ວງ ຖ້ວຍຊາມ ໃສ່ໄດ້ເບິດເລີຍ ນ້ອງຈັນທະນາ ຊຸດນ້ອງຈັນທະນາໃສ່ເລີຍ. ຄົບເດ້ເນາະ ຕູ້ໃສ່ເຄື່ອງ ຕູ້ເຢັນ ພີ່ນ້ອງເອີຍ ມີຄົບເລີຍ. ຕູ້ຊັກຜ້າອີກ ຢູ່ໃສຕູ້ຊັກຜ້າ? ປັ່ນແລ້ວບໍ່? ປັ່ນແລ້ວ. ຄັກບໍ່? ຄັກຢູ່ບໍ່? LG ແລ້ວເນາະ. LG ໂອ້ ລຸ້ນດີ ລຸ້ນດີ. LG ລຸ້ນດີທີ່ສຸດ. 18 ກິໂລ. ໃຫຍ່ຢູ່ ໃຫຍ່ 18 ກິໂລ. ສະບາຍ ຊັກຜ້າຫົ່ມເນາະ. ສະບາຍແລ້ວບັດນີ້ຊັກເຄື່ອງ. ເທົ່າໃດ? 18 ກິໂລ. 18 ກິໂລ. ຮອດບໍ່ນ້ອງ? ຈັກກິໂລນ້ອງຈັນທະນາ? ບໍ່ຈັກດອກ. ອັນນັ້ນຢູ່ເຮືອນເດ້ ຢູ່ເຮືອນສະພາ. ມັນ 8 ກິໂລ. ມັນບໍ່ໄດ້ຂຽນເນາະ. ບໍ່ໄດ້ຂຽນດອກ. ມັນຂຽນບໍ່ເທົ່າກັບເດ້. ໃຫຍ່ບໍ່ບັດນີ້? ໃຫຍ່. ຕົວນີ້ນີ້ ຊັກຜ້າຫົ່ມໂຕອັນນັ້ນຂອງຫວຽດຫັ້ນໄດ້ ມັນໃຫຍ່ກວ່ານີ້. ໃຫຍ່ເລີຍ. ແຮງໄດ້. ສະບາຍແລ້ວບັດນີ້. ສະບາຍບັດນີ້ ເຄື່ອງກໍຊັກໂລດ. ຊັກ ເອົາໂຕໜຶ່ງມາຊັກເດີ ໃສ່ໂຕໜຶ່ງໂຍນໃສ່ຕູ້ເບິດ 15 ນາທີ. ນ້ອງເພິ່ນກໍເຄີຍ ແຕ່ວ່າ ຍັງເຄີຍບໍ່ຊະ? ບໍ່ເປັນ. ກຳລັງມີແມ່ນບໍ່? ເຄີຍເດ້. ໄດ້ຊັກແລ້ວບໍ່ແຕ່ມານີ້? ແຕ່ເອົາມາຕູ້ນີ້ໄດ້ຊັກຈັກເທື່ອແລ້ວ? ສອງເທື່ອ. ສອງເທື່ອ. ໂດຍ. ເປັນບໍ່? ບໍ່ມີເງິນຊັກ ແມ່. ແມ່ຊັກໃຫ້. ຫຼານບໍ່ທັນເປັນເນາະ ຖ້າໃຫຍ່ພຸ້ນແຫຼະຈຶ່ງເປັນ ພີ່ນ້ອງເອີຍ. ໄປເບິ່ງເຮືອນນ້ອງພິນຕໍ່ ຄົບສຸດແຫຼະນ້ອງຈັນທະນາ. ສາກເດ້ມື້ຄືນນີ້ ດື່ມສາກ. ມາຊົມບັນຍາກາດພີ່ນ້ອງເອີຍ. ອ້າຍແດງເພິ່ນມ້າງຮຽບຮ້ອຍເບິດເລີຍ ເຫັນມຸມດີແລ້ວບັດນີ້. ງາມບໍ່ ນ້ອງຈັນທະນາ? ງາມເຮືອນນ້າສາວ. ງາມ. ຄັກບໍ່? ໂດຍ. ຖ້າມີເຮືອນຄົວເນາະ ແຕ່ເຮືອນຄົວນ້ອງພິນນີ້ ຖ້າເຮັດກໍທາງພຸ້ນເນາະ ເພາະວ່າປະຕູ ປະຕູເບື້ອງພຸ້ນເດ້ ເຮັດຄືເບື້ອງພຸ້ນແລ້ວໄປ ນ້ອງຈັນທະນາເບື້ອງນີ້ ຊິຂວາງກັນອີກ. ພີ່ນ້ອງເອີຍ ມັນຊິອັນນັ້ນກັນອີກ. ໂທ້ ສວຍງົດງາມ ພີ່ນ້ອງເອີຍ. ມັນເປັນຊົງກຸບແບບນີ້. ອັນນັ້ນແບບໜຶ່ງເນາະ. ເຮືອນນ້ອງຈັນທະນາກໍງາມ ນ້ອງຈັນທະນານີ້ກໍງາມແບບໜຶ່ງ ເຮືອນນ້ອງພິນກໍງາມແບບໜຶ່ງເນາະ ງາມຄົນລະແບບພີ່ນ້ອງເອີຍ. ແຕ່ວ່າເລື່ອງງາມ ງາມໝົດສອງ ແຕ່ວ່າງາມ ຄົນລະແບບ ງາມແບບໃຜແບບມັນນະ. ນັ້ນກໍແບບໂມເດີນ ນີ້ກໍແບບກຸບ. ນ້ອງຈັນທະນາມັກແບບໂມເດີນເດ້. ແຕ່ວ່າເຮືອນນ້ອງບົວວັນກໍໂມເດີນຄືກັນເດ້ພີ່ນ້ອງເອີຍ. ມັກແບບເຮືອນນ້ອງຈັນທະນາເດ້. ຮະ? ເຈົ້າຊິເຮັດບໍ່? ຍັງບໍ່ຮູ້ ຍັງບໍ່ທັນລົງມືສ່ຳນາ. ນີ້ກໍຍັງໄດ້ແຕ່ໄມ້ ຈັກຊິໄດ້ເຮັດຫຼືບໍ່. ແຕ່ຕອນນີ້ກໍຍັງບໍ່ມີຄ່າສ້າງຄ່າສັງ ບໍ່ຮູ້ວ່າຊິໄດ້ຫຼືບໍ່ ນ້ອງບົວວັນກໍຍັງບໍ່ທັນຮູ້ເນາະ. ຖ້າເຮັດກໍບໍ່ຮູ້ວ່າຄັນຫ້ອງຫຼືບໍ່ ໜ້າຈະຄັນແຫຼະ ຖ້າໄດ້ເຮັດ. ບາງທີນ້ອງເພິ່ນຜູ້ຍິງເດ້ເນາະ ເຮົາກໍບໍ່ຮູ້ຫັ້ນນະ. ຖ້າໄດ້ເຮັດພຸ້ນແຫຼະ. ຖືວ່າສຳເລັດມື້ນີ້ພີ່ນ້ອງເອີຍ. ແອ້ມຕໍ່ມື້ອື່ນກໍໜ້າຈະ ອ້າຍແດງເພິ່ນຈະໃສ່ບານປະຕູມື້ອື່ນ. ແອ້ມ ແອ້ມນັ້ນ ອັນນັ້ນໃສ່ລູກຕິ່ງ. ໂດຍ ໃສ່ລູກຕິ່ງ. ໄປ ຂຶ້ນໄປເບິ່ງຢູ່ເທິງໄປ ນ້ອງຈັນທະນາ. ມາ ບັນໄດ ເຮັດບັນໄດນີ້ນະ ຕິດປະຕູ. ຖ່າຍແລ້ວ. ຫຶ? ຂຶ້ນເປັນບໍ່? ໂດຍ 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 ຈັງຫວະ ໄປ ຂຶ້ນໄປເທິງເປັນບໍ່ນ້ອງບຸດສະບາ? ຫ້ວຍ ປົດເກີບບໍ່? ບໍ່ຕິ. ອູ້ ບໍ່ທັນປັດ ບໍ່ປົດໃຫ້ໝູ່ປົດເກີບເປັນນ້ອງ. ວ້າໂທ້ ບໍ່ລົ້ມບໍ່? ຢ່າຊູນເດີ ລະວັງມັນລົ້ມເດ້ ຢ້ານມັນລົ້ມເດ້. ໄດ້ພື້ນເພິ່ນພັດເລີຍເດ້ ນີ້ ນີ້ເພິ່ນຂັດ ເພິ່ນເອົາເມີນຂັດພີ່ນ້ອງ ເອົາເມີນເລີຍ ຂັດແບບບໍ່ໄດ້ກົບ ເມີນເລີຍ. ຖ້າຊິກົບອັນນີ້ເຮົາກໍບໍ່ຮູ້ມັນຊິທຽບກັນບໍ່. ແມ່ນ ນີ້ເພິ່ນເມີນເລີຍ. ໂດຍ ຖ້າເຮົາຊິໄປກົບກ່ອນກໍໄດ້ຢູ່ ແຕ່ວ່າຢ້ານມັນບໍ່ພຽງ. ໂດຍ ຂຶ້ນມາບັດນີ້ແປງ ເຫຼືອແຕ່ຕິດປະຕູພີ່ນ້ອງເອີຍ ເຫຼືອແຕ່ຕິດປະຕູບົກອຽມ. ດຽວຈະຕິດແຕ່ມື້ອື່ນແລ້ວ ອ້າຍສີຊິຕິດມື້ອື່ນ ມື້ອື່ນແລ້ວນີ້. ເມືອເລີຍບໍ່ອ້າຍ ເມືອເລີຍບໍ່ອ້າຍສີ? ໂອ້ ເມືອຍາມສອນຍາມລີແດ່ ດົນແຫຼະ. ໄອເລີຍຢູ່ພີ່ນ້ອງເອີຍ. ຢາກໄປຢູ່ໃກ້ໝູ່ກໍຢາກຢູ່ໃກ້ບໍ່ໄດ້ ຢ້ານນ້ອງເຈົ້າໜ້າຕິດອີກ ຢູ່ໃກ້. ແມ່ນ້ອງພິນວ່າຖ້າກິນເຂົ້າກ່ອນ. ໂອ້ ມື້ອື່ນ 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 ມື້ອື່ນຈຶ່ງກິນບໍ່? ໂອ້ ຢູ່ເທິງຕູ້ບໍ່ ນ້ອງເຈົ້າໜ້າ? ຕູ້ໃສ່ເຄື່ອງບໍ່? ໂດຍ. ໂອ້ ມີຕູ້ໃສ່ເຄື່ອງເນາະ. ໃສ່ແລ້ວບໍ່ເຄື່ອງ? ນີ້ ຕູ້ໃກ້ໆໃຫ້ເບິ່ງ. ມື້ອື່ນມາບໍ່ອີຊີ? ຈັກໂມງມາມື້ອື່ນ? 7-8 ໂມງ. 7 ໂມງ. 7 ໂມງ. ແກອັນນັ້ນນະ ສອງລົມ ເພິ່ນສັ່ງສອງລົມ. ໂອ້ ເພິ່ນໃສ່ສອງລົມ ບໍ່ ເຂົາໂອ້ເຮືອນ. ໂອ້ ໄປເອົາສອງລົມມາບໍ່? ອ້າຍເຮັດເອງບໍ່ ຫຼືເອົາຢູ່ອັນນັ້ນຫະ? ໂອ້ໂຫ ບໍ່ມີເວລາດອກເຮັດຕໍ່. ໃສ່ລົດຈັກແລ້ວເນາະ ມາເນາະ ຈັກອັນ? ປັກສຽນຫົກ ສອງລົມກໍຫົກ. ສອງລົມເທົ່າ ນັ້ນ ບໍ່ເບິດດອກ ບໍ່ເບິດດອກລົດຈັກ. ສອງລົມປະມານສີ່ອັນ. ເຂົາສັ່ງຫັ້ນບໍ່? ສີ່ອັນກະຊຸມ ເດ້. ໂອ້ ໄປຢູ່ນີ້ເດ້ບໍ່? ໂອ້ ເດືອດນຳ ສອງລົມມັນເດ້ ເປັນສີ່ແຈ. ບໍ່ ຂ້ອຍວ່າໂຕໃໝ່ຢູ່ນີ້ ໂຕເຫັນມື້ນັ້ນມື້ວານເດ້ບໍ່? ເອີ ເພິ່ນເອົາມາແຕ່ບ້ານ. ລາວຂາຍບໍ່? ເທົ່າໃດຂາຍຫັ້ນ? 70 ພັນ. ອຸ ຖືວ່າຖືກແລ້ວ 70. ຖືກຢູ່ຮ້ານມັນ 120,000. 120,000 ຢູ່ຮ້ານ. ຖືວ່າຄັກແລ້ວຊັ້ນ. ຂ້ອຍໄດ້ຄ່ານ້ຳມັນອັນໜຶ່ງ 10 ພັນ. ໂອ້ຍ ຍັງດີຢູ່. ບໍ່ເຮັດກະອັນໜຶ່ງກະ 50-60 ພີ່ນ້ອງເອີຍ. ແຕ່ວ່າມັນກະເສຍໄມ້ ສຳລັບແລ້ວກະເສຍໄມ້ ສ່ຳໄມ້ເຄິ່ງໜຶ່ງພຸ້ນເດ້. ເຫັນໄມ້ສ່ຳລົມ ສ່ຳໄມ້ເຄິ່ງໜຶ່ງພຸ້ນເດ້. ມີແຕ່ລໍມື້ອື່ນແຫຼະພີ່ນ້ອງເອີຍ. ໂອເຄ ມື້ອື່ນອ້າຍສີເພິ່ນ ໂດຍ ຕິດປະຕູ ມື້ອື່ນ ມື້ອື່ນພຸ້ນແຫຼະ ທາງອ້າຍສີເພິ່ນຊິຈັດການຕິດໄມ້ປະຕູພີ່ນ້ອງເອີຍ. ຕິດບານປະຕູ ເພາະວ່າອ້າຍແດງກໍຊິເຮັດຄັນໄດ ສະຫຼັບກັນເຮັດເລີຍ ໜ້າຈະໄວຢູ່ພີ່ນ້ອງເອີຍ. ໂດຍ ມື້ອື່ນບາງທີດີບໍ່ດີແລ້ວເດ້ພີ່ນ້ອງເອີຍ. ຖືວ່າເຫຼືອເວລາມີແຕ່ 2 ວັນແຫຼະ FC ຊິໄດ້ເຫັນ 2 ວັນນີ້ແຫຼະ. ແລ້ວນີ້ກໍແມ່ນຈົບ. ໂດຍ ແລ້ວນີ້ກໍຈົບ. ຖືບໍ່ມີຫຍັງແລ້ວພີ່ນ້ອງເອີຍ. ບໍ່ມີຫຍັງຊິເຮັດຕໍ່ແລ້ວພີ່ນ້ອງ. ແລ້ວນີ້ກໍແມ່ນເນາະ. ໂດຍ ບໍ່ມີຫຍັງແລ້ວ ຊິອັບເດດໃຫ້ພໍ່ແມ່ພີ່ນ້ອງມັນໄດ້ເບິ່ງ ຄັນເຮັດ ຄັນມີຕໍ່ອີກ ໃກ້ຢູ່. ໂດຍ ມີຕໍ່ເຮືອນຄົວນ້ອງບົວວັນ ເຮືອນນ້ອງບົວວັນ ຫຼືວ່າເຮືອນຄົວນ້ອງພິນ ພີ່ນ້ອງເອີຍ. ໜ້າຈະ ຖ້າມີຕໍ່ກໍໜ້າຈະໂອເຄຢູ່ ຖ້າມີຕໍ່. ໄປ ດຽວໄປຫານ້ອງພິນເພິ່ນກ່ອນ ພີ່ນ້ອງເອີຍ. ເຂົາກໍຂຶ້ນມາຕວດເບິ່ງ ແຕ່ວ່າອ້າຍແດງເຮັດຫຼາຍເຕີບ ພີ່ນ້ອງເອີຍ. ປາໂທ້ ເຮືອນຊິແລ້ວແລ້ວ ຄືວ່າດຸອີ່ຫຼີ ພີ່ນ້ອງເອີຍ. ປາໂທ້ ປາໂທ້. ໂອ້ ສະບາຍດີເດີນ້ອງພິນ. ສະບາຍດີເດີ. ໂອ້ ຄືດຸແທ້. ໂອ້ ເຊັດແຕ່ເຊົ້າຮອດເພນ. ຮອດແລ້ວ. ເອົາໃໝ່. ສະບາຍດີ FC ນີ້ ຄົນດັງເດ້ພີ່ນ້ອງເອີຍ. ນ້ອງພິນຄົນສວຍ. ສະບາຍດີ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ແລະ ບ່າວຊາຍ ແລະ ບຸດສະບານຳເດີ. ສະບາຍດີ. ໂອ້ ເລີ່ມເນາະ. ປາໂທ້ ງາມອີ່ຫຼີພີ່ນ້ອງເອີຍ. ເພິ່ນອະນາໄມເຮືອນເພິ່ນເນາະ. ຖ້າປັດກ່ອນ ໂດຍ. ມັນດຳຕິເນາະ ຝົນຕົກເນາະ. ໂດຍ. ໂທ້ ພີ່ນ້ອງເອີຍ ດຳອີ່ຫຼີ. ເຊັດໝົດມື້ບໍ່ມື້ນີ້? ເຊັດໝົດມື້. ໝົດມື້ເລີຍ? ໂດຍ. ບໍ່ທັນໄດ້ເນາະ ອ້າຍສີໝາງໄວຂະໜາດ. ນັບແຕ່ແລ້ວ ອ້າຍສີແດງໝາງແລ້ວເດ້ ເຊັດບໍ່ທັນ ປະເລີຍເດ້. ປະເລີຍ. ຂະໜາດແຕ່ເພິ່ນກໍຍັງທັນເຊັດຊ້ຳ ເພິ່ນໝາງກ່ອນ. ຢູ່ເທິງກໍໜ້າຈະເອົາອັນນັ້ນນະຂຶ້ນ ມີຕັ່ງມີຫຍັງກໍຂຶ້ນໄປໄດ້ຢູ່. ມີຕັ່ງມີບັນໄດເນາະ. ໂດຍ. ໜ້ອຍຂຶ້ນເທິງໄດ້ຢູ່ດອກ. ກໍບໍ່ເຊັດບໍ່ໄດ້ເດ້ ບໍ່ງາມເດ້ ສ່ຳເຮືອນເກົ່າແລ້ວເນາະ. ບໍ່ເຊັດກໍ ສ່ຳເຮືອນເກົ່າ ສ່ຳເຮືອນເກົ່າ. ມັນເປັນອັນນັ້ນເດ້. ເປັນຫຍັງເລີຍ ບໍ່ເຖິງກໍໄວ້ກ່ອນເລີຍ. ບໍ່ເຖິງປະ ຖ້າຫາມີຕັງພຸ້ນ ຖ້າອ້າຍແດງເຮັດຕັງພຸ້ນ. ໂອ້ ເຫຼືອຫຼາຍເນາະ ໄມ້ເນາະ ນ້ອງພິນເນາະ. ຄັນບໍ່ຫ້ອງ ໄມ້ເຫຼືອນະ ຄືເກົ່າແຫຼະ ໄມ້ເຊື້ອລາເນາະ. ໂດຍ ບໍ່ຄັນກໍໄດ້ ງົບກໍບໍ່ມີເດ້. ປະເລີຍເນາະ. ໂດຍ ປະ ເຫຼືອເຮັດ ໄມ້ເຊື້ອລາກໍບໍ່ໄດ້ເຫຼືອ ຍັງຄ່ອຍຊິອັນນັ້ນ. ໄມ້ເຊື້ອລາກໍຍັງມີແຕ່ສອງສາມແຜ່ນ ບໍ່ພໍຄືເກົ່າ ພີ່ນ້ອງເອີຍ. ສ່ຳພໍດີເລີຍ. ພໍດີເລີຍເນາະ. ໂດຍ ແດງເພິ່ນສັ່ງກໍພໍດີເລີຍຫັ້ນ ເຫຼືອກໍສອງອັນ ພີ່ນ້ອງເອີຍ. 24 ຕັບ ໄມ້ເສັ້ນກໍ ໄມ້ເສັ້ນເຫຼືອຫຼາຍ. ໄມ້ເສັ້ນນັ້ນເຫຼືອຢູ່ ພີ່ນ້ອງເອີຍ ແຕ່ວ່າປະເຮັດເຮືອນຄົວອີກ ພີ່ນ້ອງ. ໂດຍ ເພື່ອນ້ອງໄດ້ເຮັດເຮືອນຄອບເຮືອນຄົວອີກເດ້. ທີຕໍ່ໄປເດ້ ນ້ອງພິນ ເຮັດເຮືອນຄົວ. ໂດຍ ເກາະຕໍ່ໄປ ຊື້ເສົາມາຈັກສາມເສົານີ້ກໍໂອເຄເດ້. ສາມເສົາກໍພໍດີເດ້ ເຮືອນຄົວເນາະ. ໂດຍ ຕໍ່ໄປພຸ້ນແຫຼະ ພີ່ນ້ອງເອີຍ ອະນາຄົດ. ແຕ່ວ່າຕອນນີ້ກໍໄດ້ສ່ຳນີ້ ຖືວ່າ ບຸນເລີຍ. ຖືວ່າບຸນແລ້ວ. ໂດຍ ນ້ອງພິນວ່າບຸນແລ້ວ ບຸນມີສ່ຳນີ້ເນາະ. ໂດຍ ສ່ຳນີ້ກໍເອົາແລ້ວ ພີ່ນ້ອງເອີຍ ບໍ່ຫວັງຫຍັງຫຼາຍ ເພາະວ່າເຮົາກະ ນ້ອງກໍສະຫຼຸບແລ້ວກໍບໍ່ໄດ້ເຮັດຫຍັງເນາະ. ໂດຍ ມີແຕ່ຂອບອົກຂອບໃຈ ມີແຕ່ໃຫ້ຂອບອົກຂອບໃຈ ບໍ່ໄດ້ຕອບແທນຫຍັງເພິ່ນ ເພິ່ນກໍບໍ່ໄດ້ຫວັງຫຍັງຫຼາຍ ມີແຕ່ຄຳຂອບໃຈຜູ້ໃຫຍ່ເນາະ. ມີແຕ່ຂອບໃຈຜູ້ໃຫຍ່ໃຈບຸນທຸກທ່ານ. ແຕ່ນ້ອງກໍບໍ່ໄດ້ ຄິດທຳອິດ ຄິດວ່າຕອນຕັ້ງຂຶ້ນ ຄິດທຳອິດນີ້ຊິບໍ່ແລ້ວເຮືອນນ້ອງພິນ ຊິບໍ່ມາຮອດຈຸດນີ້ແຫຼະ ພີ່ນ້ອງເອີຍ. ສະຫຼຸບແລ້ວກໍນ້ອງພິນກໍຈົນເສົ້າ ພີ່ນ້ອງເອີຍ. ທາງທີມງານເຮົາກໍຈົນມາອັບເດດຫຼາຍໆແຫຼະ. ໂດຍ ຈົນສະຫຼຸບແລ້ວກໍສອງສາມມື້ເນາະ ອັບເດດກໍຍັງບໍ່ທັນມີການຂ່າວດີເລີຍ. ໂດຍ ນ້ອງພິນກໍເຫງົາຕັ້ງແຕ່ພຸ້ນເລີຍ ພີ່ນ້ອງເອີຍ ຕັ້ງແຕ່ຕັ້ງບ້ານຂຶ້ນ ແນວມັນບໍ່ມີສັງກະສີເດ້ ບໍ່ເປັນເຮັດເດ້ເນາະ. ໂດຍ ອີກຢ່າງກະບໍ່ແມ່ນແນວອື່ນ ຢ້ານໄມ້ມັນດຸກມັນເປື່ອຍເດ້ ເທິງແດດເທິງຝົນເດ້. ແມ່ນແຫຼະ ແດດແລ້ວກໍຝົນ ໄມ້ແປ້ນອີກນະ ພີ່ນ້ອງເອີຍ ໄມ້ແປ້ນປູນີ້ນະ ຢ້ານມັນເປື່ອຍ ແຕ່ວ່ານີ້ກໍບໍ່ເປັນຫຍັງເນາະ. ໂດຍ ເພາະວ່າມັນກໍບໍ່ດົນປານໃດຫັ້ນນະ ພີ່ນ້ອງເອີຍ ເຮົາກໍຂັດກົບ ມັນກໍສີຍັງຄືເກົ່າ. ໂດຍ ສຳເລັດແລ້ວບັດນີ້. ດຽວມື້ອື່ນຊິຖາມມື້ໃດຂຶ້ນ ໃຫ້ນ້ອງພິນຖາມກ່ອນ ຖາມພໍ່ແມ່ ຖາມແມ່ຫັ້ນແຫຼະ. ໂດຍ ມື້ດີມື້ວັນຍາມດີແລ້ວເນາະ. ໂດຍ ຍາມດີ ກໍບໍ່ຮູ້ຄືກັນວ່າມື້ໃດຊິຂຶ້ນ. ຍັງບໍ່ທັນຮູ້ເນາະ. ໂດຍ ຖ້າແລ້ວກໍເບິ່ງ ມີແຕ່ມື້ອື່ນມື້ຮື ເພາະວ່າງົບທາງອ້າຍກໍຍັງຢູ່ ຖ້ານ້ອງພິນຊິໃຫ້ຊື້ຫຍັງກໍບອກ ຫຼືວ່າ ຫາກແຕ່ຖ້າຊື້ເຄື່ອງຂຶ້ນເຮືອນກໍໄດ້ຄືກັນ. ໂດຍ ແລ້ວນ້ອງພິນຢາກ ຫາກປົກກະຕິກໍຊື້ເຄື່ອງຂຶ້ນເຮືອນແຫຼະເນາະ. ໂດຍ ປະເພດນ້ຳສົ້ມນ້ຳຫວານ ຕ້ອນຮັບແຂກເນາະ. ໂດຍ ແນວຢູ່ແນວກິນຊະ. ປະເພດໄກ່ເນາະ ໄກ່ບໍ່ ເຮົາກິນໄກ່ໝູບໍ່ ກໍຊື້ບໍ່ຢາກໄດ້ຄືກັນເດ້ພີ່ນ້ອງເອີຍ. ໝູກໍແບບ ຊິວ່າໃຫຍ່ກໍບໍ່ໃຫຍ່ສ່ຳ ຊື້ໝູແບບຍັງທັນຕາຍເດ້ ແບບວ່າເຮົາແກະຮີດເຮືອນເຮົາເດ້. ດີແທ້ກໍຢາກໃຫ້ງົບນ້ອງພິນໄດ້ຊື້ໝູ ເພາະວ່າງົບຜູ້ໃຫຍ່ນີ້ມັນຊິບໍ່ໄດ້ບຸນສ່ວນຫຼາຍນະ. ໂດຍ ຄືຈະໃຫ້ງົບນ້ອງພິນໄດ້ສ່ຳໃດກໍເອົາສ່ຳນັ້ນ. ໂດຍ ແຕ່ວ່າທາງງົບຜູ້ໃຫຍ່ນີ້ສ່ວນຫຼາຍເພິ່ນຢາກໃຫ້ຊື້ປະເພດວ່າບໍ່ຄ້າຫັ້ນນະ. ໂດຍ ປະເພດນ້ຳບອກນ້ຳຫວານ ຫຼືວ່າແນວດື່ມ ແນວດື່ມມຶນເມົາກໍບໍ່ໄດ້ອີກເດ້ ຫຼືວ່າຊື້ເສື້ອ ແບບວ່າ ນ້ອງເຂົ້າໃຈ ແບບວ່າຊື້ແບບນ້ຳຫວານບໍ່ ຊື້ ແມ່ນ ນ້ຳຫວານ ເສື້ອ ຜ້າຫົ່ມ ໝອນຫຍັງນັ້ນ. ໂດຍ ປະມານນັ້ນແຫຼະ ຜູ້ໃຫຍ່ ໂດຍ ຜູ້ໃຫຍ່ຢາກໃຫ້ເຮົາຊື້. ໂດຍ ຖ້າປະເພດສັດນີ້ເພິ່ນບໍ່ຢາກໃຫ້ປານໃດ. ໂດຍ ເພິ່ນເອງກໍບໍ່ຢາກປານໃດ ເພາະວ່າເຮົາເປັນສາຍບຸນນະ. ໂດຍ ແນວເຮົາເປັນສາຍບຸນ. ເສື້ອຍັງມີໝົດບໍ່ນ້ອງພິນຊັ້ນ? ມຸ້ງ ເສື້ອ ໂດຍ ເສື້ອຍັງ ມຸ້ງກໍຍັງ ແຕ່ຜ້າກາງບໍ່ມີ. ແຕ່ຜ້າກາງບໍ່ມີ. ໂດຍ ຊື້ຜ້າກາງມາເນາະຊັ້ນເນາະ. ໂດຍ ເອົາຜືນໜຶ່ງສອງຜືນພໍ. ໂດຍ ໂອເຄ ມີແຕ່ມື້ນັ້ນຊິຖາມນ້ອງພິນອີກທີແຫຼະ. ໂດຍ ເພາະຜ້າກາງ ຖາມນ້ອງພິນອີກທີ ມື້ຂຶ້ນ ຫຼືວ່າມື້ ມໍ່ໆຊິຮອດມື້ຂຶ້ນຫັ້ນແຫຼະ. ໂດຍ ເພາະມັນກໍຍັງງົບເດ້. ຖືວ່ານ້ຳປະສາຍນີ້ຍັງສາດຍັງຫັ້ນແຫຼະ. ໂດຍ ໜ້າຈະ ພໍມີໂຕບ່າວອານົງຊື້ສອງ. ພໍ່ກໍຊື້ເພີ່ມ. ຊາດນີ້ແນ່ນອນຕ້ອງຊື້ ເພາະວ່າເຮົາຂຶ້ນເຮືອນໃໝ່. ແມ່ນລະ ຊາດໃໝ່ ແຕ່ປະມານນັ້ນພີ່ນ້ອງເອີຍ. ມີແຕ່ໃຫ້ນ້ອງພິນຂອບອົກຂອບໃຈນະ ທາງອ້າຍກໍຊິອອກເມືອແລ້ວ ມາຕອນຄ່ຳ ວ່າຊິອັບເດດຕອນເພນ ແຕ່ວ່າບ່າວຊາຍເຈັບຫົວພີ່ນ້ອງ ເປັນໄຂ້ແລ້ວບໍ່ສະບາຍ ກໍເລີຍເມືອນອນກ່ອນ. ຂອບອົກຂອບໃຈ. ໂທ້ ສຽງລົດເນາະ. ຂອບພະຄຸນພະອາຈານທັງສອງ ແລະ ຂອບບຸນຂອບຄຸນພໍ່ບຸນທຸງ ແລະ ອາຈານໄພທູນ ແລະ ອາຈານ ແລະ ອ້າຍຮັກຢູ່ຝັ່ງໄທ ແລະ ແມ່ທິບ ແລະ ພໍ່ບຸນທຸງ ແລະ ແມ່ທວນ ພໍ່ແບະ ແລະ ຜູ້ໃຫຍ່ໃຈດີທຸກທ່ານ ແລະ ບ່າວຕຽງນຳ ແລະ ທີມງານຫຼາຍໆຄົນ ເບິດສູ່ຜູ້ສູ່ຄົນ ແລະ FC ທີ່ໃຫ້ກຳລັງໃຈ ກໍຂໍໃຫ້ຢູ່ດີມີແຮງ ໄປໃສມາໃສກໍຂໍໃຫ້ປອດໄພ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ລ່ຳໃຫ້ລວຍ ປາດຖະໜາສິ່ງໃດກໍໃຫ້ໄດ້ຕາມສິ່ງປາດຖະໜາ ສາທຸ. ສາທຸ. ໂອ້ ພີ່ນ້ອງເອີຍ ໄອເລີຍຢູ່ ຈັ່ງຊັ້ນເດີ. ໂດຍ. ທາງອ້າຍກໍຊິອອກເມືອມາເອື້ອຍໜູນາ ພີ່ນ້ອງເອີຍ ເມືອຄ່ຳຫຼາຍກໍຢ້ານເອື້ອຍເພິ່ນຢ້ານອີກ. ໂດຍ. ເພາະວ່າມັນທາງຜີປາສາດເພິ່ນຂັບຜູ້ດຽວຫັ້ນນະ. ບ່າວຊາຍກໍມານຳກັນແຫຼະ ຕອນເຊົ້າກໍເອື້ອຍເພິ່ນສົ່ງອັນນັ້ນ ກໍເລີຍບໍ່ໄດ້ມາ ບອກເພິ່ນກໍໄດ້ມາຕອນເຊົ້າ. ໂດຍ. ໂອເຄ ພີ່ນ້ອງເອີຍ ຈະປະມານນັ້ນ ມາໃໝ່ ຊິຈົບຄລິບກ່ອນ ພີ່ນ້ອງເອີຍ. ຖືວ່າສຳເລັດແອມມື້ນີ້ ພີ່ນ້ອງເອີຍ ມີແຕ່ລໍຖ້າໃສ່ບານປະຕູ ໃສ່ບານປະຕູ ແລ້ວກະໃສ່ບັນໄດ ພີ່ນ້ອງ. ໂອເຄ ພີ່ນ້ອງ ຄລິບນີ້ກະຊິຈົບຄລິບໄວ້ພຽງເທົ່ານີ້ກ່ອນ ພີ່ນ້ອງເອີຍ. ຢາກມົວໆ ພີ່ນ້ອງ ມາຢູ່ໃນນີ້ ຄືຊິແຈ້ງຢູ່ດອກ ພີ່ນ້ອງເອີຍ. ມີແຕ່ວ່າພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງເອີຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນ ເປັນໄຂ້ ພີ່ນ້ອງເອີຍ. ຂໍອວຍພອນໃຫ້ຜູ້ໃຫຍ່ໃຈບຸນທຸກໆທ່ານ ຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ນອນຫຼັບກະໄດ້ເງິນໝື່ນ ນອນຕື່ນກະໄດ້ເງິນແສນ ພີ່ນ້ອງເອີຍ. ແບມືມາກະໄດ້ແກ້ວມະນີໂຊກ ໂທດກະຢ່າບຽດບຽນ ສະເໜ່ກັນໃຫຍ່ກະຢ່າມາໃກ້ ພີ່ນ້ອງ ພ້ອມຄອບພ້ອມຄົວ ພີ່ນ້ອງ. ພົບພໍ້ກັນໃໝ່ໃນຄລິບໜ້າ ພີ່ນ້ອງ. ຄລິບນີ້ກໍຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເດີ. ຢູ່ດີມີແຮງໝົດສູ່ຜູ້ສູ່ຄົນ ພີ່ນ້ອງ. ໄປ ບາຍບາຍ ພີ່ນ້ອງ.